ເອົາ ກັບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກຄົນ ທັງໃກ້ທັງໄກນະ. ດີຕ້ອນຮັບເຂົ້າສູ່ຊ່ອງມາເກັບບັນນາຕາມທີ່ເຄີຍ. ຊ່ວງແລງໆ ທຸກຄົນເດີ 4 ໂມງຫາ 5 ໂມງ ວ່າອອກໄປຫາລາວແລງກ່ອນ ອອກໄປຄຸດຕີພຸ້ນລະມື້ນີ້ ຂີ່ຈັກເຂົ້າໄປເດ້ ວ່າຊິໄປເຈາະກົກບົກສອງກົກນັ້ນ ໜ້າຈະພໍດີນະ ກັບເວລາໜ້າຈະຄ່ຳພໍດີ ຂຶ້ນມາແຕ່ພຸ້ນໄດ້ກໍໄດ້. ດຽວຂີ່ຈັກໄປຈອດຕາມພະຈັນໃຫຍ່ນີ້ ທອງເພິ່ນໄປເລີຍ ໝູ່ເພິ່ນເຫັນໝູ່ ມື້ເພິ່ນມານັ້ນ ມື້ເພິ່ນເອົາໝູ່ມາກັບພັນຕົ້ນນັ້ນ ເພິ່ນເຫັນໝູ່ຂ້າມທາງຂຶ້ນຢູ່ ໄປແລ້ວເພິ່ນ. ດຽວຄ່ອຍກັບພັນຕົ້ນອອກນຳຫຼັງ. ສາວໆ ເພິ່ນກັບບ່າວສອນ ເພິ່ນຄູ່ຍ່າງຊີ້ນໝູນະ. ເອົາ ທຸກຄົນ ຄືເມື່ອກີ້ນີ້ ຂ້ອຍຂີ່ລົດຈັກກາຍມາ ແບບສະດຸດຕານະ ຄືຮອຍໝູວະ. ນີ້ຄືອັນກາງພະຈັນໃຫຍ່ນີ້ທຸກຄົນເອີຍ ອັນນີ້ ຕາມພະຈັນໃຫຍ່ນີ້ໂລດ ຄືຮອຍໝູ ຂ້ອຍເບິ່ງ ສະດຸດຕານະ ແບບພົນຫ້ຳນີ້. ອັນນີ້ມັນຍັງນ້ອຍຢູ່ ໂອ້ຍ ຢ່າວ່າແຕ່ອັນນັ້ນ ຄືຢູ່ທຸກຄົນເອີຍ ແຕ່ແກ່ນຮອຍໝູນີ້. ຊຳແລງວານນີ້ນະ ຂ້ອຍມາບັດນີ້ນະ ຂ້ອຍຍ່າງກາຍປານນີ້ລະ ຂ້ອຍຍ່າງກາຍມານະ ບໍ່ເຫັນເດ້ ມາມັນເຫັດເຕັມທາງໃຫ້ທຸກຄົນຫັ້ນນີ້ ຮອຍໝູທັງໝົດເລີຍນະ ແຕ່ວ່າຝົນຫ້ຳແລ້ວ ຝົນຕົກມື້ຄືນນີ້ຊ່ຳແຈ້ງນີ້ນະ. ປາໂທ້ ໝູກະ ດຽວເບິ່ງຫາບ່ອນມັນເຫົ່າກ່ອນທຸກຄົນເດີ ຫາຈັກບ່ອນມັນເຫົ່ານຳໄປ ຫຼືວ່າມັນຈະເຫົ່າດົງນີ້ບໍ່ເລີ ຈັກມັນເຫົ່າບໍ່ເຈີ ເອົາມາແປດໆ ນີ້ໂລດ ກາງພະຈັນນີ້ໂລດ. ອັນນີ້ປະມານຢູ່ 2 ຊອກປາຍ ຫຼື 3 ຊອກ ໂຕນີ້ນະ ໂຕນັ້ນໂຕໃຫຍ່ ໝູປະມານສີ່ຫ້າໂຕ. ຈັກໄປທາງໃດທຸກຄົນເດີ. ເຂົ້ານີ້ທຸກຄົນ ນີ້ ເຫັນແລ້ວ ເຫັນແລ້ວ ເຫັນບ່ອນມັນເຫົ່າແລ້ວ ເຫົ່ານີ້ ອັນນີ້ຮອຍສຸດທ້າຍນີ້ ເຂົ້າດົງນີ້ ສະແດງວ່າກິນກົກບົກໃນນີ້ ໃນນີ້ກໍມີກົກບົກນະ. ພີ້ ທຸກຄົນເອີຍ ຍ່າງຕາມທາງພີ້ໂລດ. ຕໍ່ໜ້ານີ້ຄືກົກບົກບັກຫຼາຍ. ອໍ ທຸກຄົນເອີຍ ຍ່າງຕາມທາງກະເດກະເດໂລດ. ນີ້ ກົກບົກຕໍ່ໜ້ານີ້ທຸກຄົນເອີຍ ກົກບົກສອງກົກ ໝູໜ້າຈະເຂົ້າກິນນະ. ໝາກບົກລໍມັນ ໝາກບົກນະ ມີຢູ່ ໝູກໍເຫົ່າມາຢູ່ນະ ແຕ່ວ່າເກົ່າແລ້ວ. ດຽວຂ້ອຍຍ່າງໄປເບິ່ງກົກນີ້ທຸກຄົນເດີ ຍັງອີກກົກໜຶ່ງ ຕະໃນພຸ້ນ. ກົກບົກກົກນີ້ທຸກຄົນມັນກິນນະ ກົກໃນນີ້ມັນມີກິນ. ເບິ່ງແຖວລຸ່ມນີ້ມັນໝຸນຢູ່. ມາກ່ອນນີ້ກິນມີຫຼາຍຊ່ຳນີ້ ມາມັນຈົນຈະໝົດນະ ມານີ້ເຖາະ. ແຕ່ວ່າມັນມີເຫົ່າທຸກຄົນເດ້ ເຂົາມາມັນນີ້ ຈັກໄປ ຈັກໄປທາງໃດ. ມາຈອບສອງກົກ ມີເຫົ່າຈັກກົກ ເຫົ່າກໍເກົ່າໝົດລະໂຕນີ້ນະ. ແກມໂຮຍໂຕນີ້ກໍໄດ້. ບົກກໍໃຫຍ່ຢູ່ເດ້ ບົກນະ. ເລີ່ມຕາເວັນຕົກດິນແລ້ວທຸກຄົນເອີຍ ຄ່ຳມືດລະ. ອອກມາກໍຄ່ຳມານະ ເພາະວ່າຂົ້ວໝູໂຕຖືກັບດັກພັນຕົ້ນເພິ່ນນະ ກໍຄ່ຳພໍສົມຄວນແລ້ວກໍ. ດຽວເລາະໄປໃສ່ກົກບົກໂຕໜ້າພຸ້ນທຸກຄົນເອີຍ ຫຼາຍກົກຢູ່ໂຕໜ້າໂຕໃນພຸ້ນນະ ອາດຈະກິນໄດ້. ຕອນນັ້ນມາເຄີຍພົບເທື່ອໜຶ່ງ ກົກໜຶ່ງນະ. ເລາະໄປນີ້ໜ້າຈະຮອດ ໜ້າຈະຄ່ຳທຸກຄົນເອີຍ ນີ້ນຳເບິ່ງນະ. ໝູແຖວນີ້ນະທຸກຄົນ ຮອຍໃໝ່ບໍ່ມີເລີຍ ມີແຕ່ຮອຍເກົ່າຮອຍໜຶ່ງເທົ່ານັ້ນ ເຫັນກະ ເຫັນຢູ່ປ່າສະພັນພຸ້ນກະ ແຕ່ບົກໃຫຍ່ພຸ້ນ. ແຖວທາງນີ້ບໍ່ມີຄວາມເລີຍ ໜ້າຈະເຂົາເອົາໝາມາໄລ່ບໍ່ລະແຖວນີ້. ໄກຄົນຢູ່ ແຕ່ວ່າໝູມີຢູ່. ຄ່ຳມືດຕຶບຕາຄັກກັນທຸກຄົນເອີຍ. ຫື ເລີນີ້ ແມ່ງບໍ່ທຸກຄົນນີ້ ມັນຖືກຮັງແມງມຸມນະ ມັນຕິດຢູ່ຮັງແມງມຸມ ມັນຕິດນະ. ໂອ້ ເປັນຕາຢ້ານກະໂດ ອັນນີ້ ຕິດຢູ່ຮັງແມງມຸມ. ເຈ້ບໍ່ ຫຼືບິງບໍ່ ເປັນຕາຢ້ານນີ້ທຸກຄົນເອີຍ. ຄິດວ່າມັນໜ້າຈະອອກໄດ້ນະ ຂ້ອຍຄິດວ່ານີ້ ເພາະວ່າຮັງແມງມຸມນີ້ກະມັນຄາບໄປເຄິ່ງໜຶ່ງແລ້ວນະ. ຢູ່ໃຊ່ທຸກຄົນເອີຍ ຄິດວ່າມັນລະບໍ່ຢູ່ເດ້. ຫັ້ນ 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 ຕົກລົງດິນໄປແລ້ວ ບິນບໍ່ໄດ້. ຮັງອັນນີ້ແບບເກາະປີກມັນຢູ່ເບິ່ງນະ ແຕ່ວ່າດົນໆມັນໜ້າຈະໄປໄດ້ນະນີ້ ສາຍມັນກະ ບັກແນ່ນຈັ່ງໃດ ພໍແລ້ວບິງຢູ່ ບິງເບິ່ງ ບິງກະເຈ້ທຸກຄົນເອີຍ. ດຽວຂ້ອຍຊິຕັດອອກມັນກ່ອນ ມັນໄປນີ້. ເອົາ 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 ທຸກຄົນ ປະຫັ້ນລະ ປະມັນຢູ່ຫັ້ນຜູ້ດຽວມັນ ມັນໜ້າຈະປະ ມັນໜ້າຈະຊວນລາວໄປໄດ້ນະ ເບິ່ງນະ. ດຽວຂ້ອຍເມືອບ່ອນກ່ອນບັດນີ້ ຄ່ຳມືດຕຶບຕາ ມີພໍໝູທຸກຄົນເອີຍ ເປັນຕາພໍຄືພໍ. ເອົາ ເຂົ້າມາບ່ອນລະ ແລ້ວສອນຈີ້ໄປເລີຍ ຮ້ອງແຕ່ເຊົ້ານີ້ນະ ຫາງຈີ້ດຽວນີ້ ຈີ້ດຽວນີ້. ໄດ້ໝູເນາະ ລືມເນາະ ໄອ້ເພິ່ນນີ້ພັນ ຕົ້ມຫົວມັນ ຕົ້ມທັງຫົວເລີຍ ຕົ້ມຫົວໝູທຸກຄົນ ຕົ້ມທັງຫົວເດ້. ອັນນີ້ລະຄ່ອຍເຍາະນະ ຄືເຍາະຢູ່ແນວນີ້ນະ ຫາໂອກາດຍາກ ໄດ້ກິນແລ້ວບັດນີ້ນະ. ຫື ຕົ້ມຕຳແຈ່ວຊີ້ໄປຊີ້ມັນເນາະແຫຼະ ໃຫ້ແຊອີກ ຄົນນ້ຳມາເລີຍເປີຍ. ບິງເປັນຕາຢ້ານອີກໜ້ອຍເນາະ ບິງໂຕໃຫຍ່ບໍ່? ໃຫຍ່ເຕີບເລີຍ. ຫ່ຽວມັນເປັນຕາຢ້ານນີ້ເດີ ຖືວ່າ ນີ້ທຸກຄົນ ສຳລັບຊີ້ນນີ້ກໍ ປະຊອງສາວໆເພິ່ນເຮັດ ໂອ້ ໄດ້ເລີງຂະໜາດເນາະ ເຊີດເພື່ອພົດນະພັດ ເອີ ອາຍຢູ່ນີ້ບໍ່? ອັນນີ້ກໍມີ ນີ້ເປັນຕາມາຢູ່ດອກ ນີ້ຊິ ມີຊີ້ນຍ່າງຄານີ້ຊິ ແຕ່ເຫິງເລີຍທຸກຄົນເດີ ມັນມີຊີ້ນຍ່າງຄານີ້ໄດ໋ ເອີ ສ່ວນຫຼາຍໄດ້ຫ້າມແລ່ນ ຫ້າມແລ່ນ ສຸກແລ້ວບໍ່ນີ້ນະ? ສຸກແລ້ວ ນີ້ໄດ້ ສຸກບໍ່ເປັນອັນນີ້? ສຸກແລ້ວ ຕົ້ມເບິ່ງຄັກ ຕັບມັນນີ້ໄດ້ ຮະ? ມັນຫ້ອຍແຕ່ໃນໝົດອັນນັ້ນ ເອີ ແຕ່ກໍຕັນເລົາ ແລ້ວສຸກຈຳນີ້ຈະໂທ ນີ້ບໍ່? ພຸງມັນເດ ຢູ່ນີ້ບໍ່? ໂອ້ຍ ຍຳພຸງມາຄັກແທ້ທຸກຄົນເອີຍ. ເອົາ ທີມງານມາຄົບທຸກຄົນເດີມື້ນີ້ ດຽວພາເດີຫາເຂົ້າກິນນຳກ່ອນ. ນີ້ ຫຼາຍບໍ່ລະ ກິນແບບໃນມັນ ເບິ່ງໃຫ້ແຕ່ກິນແຕ່ເວັນນີ້ ເຂົ້ານີ້ມັນໝົດ ສາມເທື່ອ ເຂົ້ານີ້ມັນຫຼາຍນະ ກິນໃຫ້ມັນໝົດ ຂ້ອຍເວົ້າ ສາມເທື່ອກິນແລ້ວຍັງເຕັມຕິບຢູ່. ເຂົ້າຫຼາຍ ເອີ ຢູ່ເຕັມໂຫດເດີ ໜຶ້ງເຊົ້ານີ້ວ່າ ຈົນມາ ຖາມເກັບເຂົ້າໃໝ່ບໍ່ ປ່ວຍຮ້ອນຢູ່ວ່າ ມາກ່ອນນີ້ກະເຕັມໝໍ້ ຄຸລົງຫັ້ນ ກ່ອນນີ້ກໍແບບນີ້ບໍ່? ອັນນີ້ກ່ອນ ເກັບໜຶ່ງກໍເບິ່ງໄວ້ອີກ ເອົາໄວ້ຈົນໝົດ ໄດ້ກິນທັງເທິງມັນໜຶ່ງກ່ອນຢູ່ ເພາະມັນແຫ້ງແຕ່ເກົ່າແລ້ວ ໂຫດຢູ່ ມາແລ້ວມາວັ່ນຫັ້ນ ຂ້ອຍນະ ລ້າງເປົ່າໄຟປູດໆ ລ້າງມາສຸກແລ້ວ ລ້າງມັນຖືກເອົາໝົດ ປ່ອຍເບ້ນັ້ນ ປ່ອຍຕະຫຼອດເລີຍນະ. ອ່ະ ທຸກຄົນ ດຽວຂໍຕົວກິນເຂົ້າກ່ອນຈັກໜ່ອຍ. ອ່ະ ທຸກຄົນ ເຂົ້າກິນນຳດາ ດຽວຫາພັກຜ່ອນກ່ອນຈັກໜ່ອຍ ຖ້າເບິ່ງຮອບດຶກໆ ຫຼືວ່າມື້ເຊົ້າ ຕໍ່ອີກ ລຸຍຕໍ່ໃໝ່. ຕື່ນລຸກມາວັນນີ້ຕີ 4 ວ່າຈະອອກໄປກັບພັນຕົ້ນພຸ້ນລະ ວ່າອຳປາກົດພຸ້ນນະ ແກງປາແກງເຮືອວ່າພຸ້ນນະ ບ່ອນທະຫຼາຍ ເພິ່ນກໍບໍ່ໄປ ເພິ່ນກໍຢ້ານທະບ່ອນນັ້ນນະ. ໄປກັບຊົ່ວໂມງໜຶ່ງກ່ອນ ໄຟກໍດັງເມື່ອຄືນ ຊອດແຈ້ງ ຍ່າງຊີ້ນໝູ. ຍ່າງກ່ອນນະມັນ ໄປຜູ້ດຽວ ຍ່າງກ່ອນ ຍ່າງກ່ອນກະຜູ້ດຽວກະຕິຄືເກົ່າ. ເອົາຄັນດຽວເວີຍ. ຄັນດຽວກໍໄດ້ ແລ້ວແຕ່ເອົາເຈົ້າກ່ອນກໍໄດ້. ອ່ະ ທຸກຄົນ ອອກໄປກ່ອນ ຕີ 4 ຕອນນີ້ນະ ໄປກັບພັນຕົ້ນພຸ້ນໄດ໋ ເລີຍ. ມາຮອດພີ້ພໍດີແຈ້ງຄັກທຸກຄົນເອີຍ ພໍດີງາມແບບນີ້ນະ ພໍດີໂອເຄເລີຍ ພີ້ເຮົາກໍບົກພໍດີແບບເຫັນໝົດນະ ສະຫວ່າງເລີຍ ກໍບົກໃຫຍ່ກົກນີ້. ພັນຕົ້ນເພິ່ນຄວາມພັນນະ ດຽວຂ້ອຍຊິຄວາມໄປນຳເພິ່ນອີກ ເຂົ້າມາເຈາະກະບົກນີ້ຊື່ໆນະ ໝູມີເຮົາຊ້ຳ ເຮົາກະດຸກເກົ່າລະ ດຽວຊິຄວາມໂຫຍພັນນັ້ນອີກ. ເຫັນຢູ່ທຸກຄົນເອີຍ ແຕ່ວ່າເກົ່ານະ ໂຕນີ້ນະ ມັນດຸດນະ. ດຽວຊິເລາະກົກບົກພຸ້ນນະ ກົກບົກຫຼາຍກົກຢູ່ຕະໜ້າພຸ້ນ. ກະບົກທຸກຄົນເອີຍ ແຕ່ວ່າໝູມີເຫົ່າ ມັນເຫົ່າກໍເຫົ່າກ່ອນໜ້ານີ້ ມັນເຫົ່ານະ ກິນຈົນໝົດແລ້ວ ກະບົກໆນີ້ກໍໄດ້. ໄປມາແຕ່ເຫິງແລ້ວ ມາເຫິງມາຈອບເທື່ອໜຶ່ງລະ ເຫັນກິນນະ. ແຕ່ວ່າກະບົກຍັງຫຼາຍຢູ່ ໝາກບົກນັ້ນຍັງຫຼາຍກົກຢູ່ ບົກກໍຫຼາຍຢູ່ ກອງຢູ່. ໜ້ານີ້ໝູເຫັນຢູ່ຮອຍມັນນະ ແຕ່ວ່າຮອຍເກົ່າລະ ເພິ່ນຫ້ຳລະ ກ່ອນໜ້ານີ້ມັນມານະ. ສະແດງວ່ານີ້ມັນຊອບມາກິນເດ້ ໝາກບົກນີ້ນະ. ຫຼາຍຢູ່ກະບົກເຈົ້າ ໝາກບົກນະ. ຖ້າມັນເຫົ່າກົກນີ້ນີ້ຄັກທຸກຄົນເອີຍ ໝາກພັນຕົ້ນກ່ອນນີ້ມັນເຫົ່າ ແຕ່ວ່າມັນອອກກ່ອນ ກົກມັນໃຫຍ່ ກົກມັນນະ ໃຫຍ່ກວ່າບົກກະຫຼາຍ ໝາກບົກກະຫຼາຍ ໝາກບົກນະ. ມັນແປດນີ້ຄັກນະໂລດນີ້ນະ ຈັກກວ້າງຢູ່. ກະເຫາະທຸກຄົນເອີຍ ມາກິນໝາກບົກ ກະບົກກະ ເຫາະຢູ່ເທິງຫັ້ນນະ ເຫາະໂປດຢູ່. ໂອ້ ໂຕໃຫຍ່ອີ່ຫຼີ. ແຕ່ກະຊ່າງມັນນະ ໄປເຊີຫາໝູພຸ້ນ. ຟ້າແດງເຕັກແຮງ ມີໝູທຸກຄົນເອີຍ. ໜ້າຈະມີຄົນຕອກມັນກໍເບິ່ງນະ ເພາະວ່າໄດ້ຍິນສຽງຂອງເຂົາຢູ່ ສອງບາດສາມບາດ. ຖ້າແມ່ນພັນຕົ້ນມັນກໍໄດ້ ຄືຊິບໍ່ແມ່ນດອກພັນຕົ້ນນີ້ ເພາະວ່າ ໂອ້ ກະເຫາະທຸກຄົນ. ຖ້າແມ່ນພັນຕົ້ນນີ້ເພິ່ນຄືຊິເອີ້ນຂ້ອຍແລ້ວລະ. ໂອ້ ກະເຫາະກໍມີແຖວນີ້ເນາະ ສອງໂຕເດ້. ນ້ຳຫ້ວຍຊາຍອ່າງປາກົດທຸກຄົນ ນີ້ນະ ໄຫຼທາດໆ ແບບວ່າໂຕ ດຽວຂ້ອຍຊິຂ້າມຫ້ວຍພະນະ ເພາະວ່າພະນີ້ມີໝູ ຂ້ອຍຢ້ານຂ້າມພະນີ້ ຂ້ອຍກໍເລີຍມາລັດ ພັນຕົ້ນນີ້ຈັກໄປທາງໃດບໍ່ຈັກ ແຍກດຽວເລີຍທຸກຄົນເດີ. ພຸ້ນລະ ພົບເຫັນຢູ່ບ່ອນພຸ້ນລະ. ພັນຕົ້ນເພິ່ນຂຶ້ນເນີນພຸ້ນເລີຍ ສົມຄວນລົງເຕີພີ້ ໄປເຈີດຽວແລ້ວນີ້ນະ ເອີ້ນຫາເພິ່ນລະ ເວົ້າຫາລາວ ແຕ່ວ່າເພິ່ນມີຕອບ ມີຊິມຢູ່ ຈັກຢູ່ແຖວໃດດອກ ບໍ່ຈັກ ໜ້າຈະໄກເດພໍສົມຄວນນະ ຈັ່ງບໍ່ໄດ້ຍິນນະ. ຄືວ່າລະ ເຄື່ອງມືເຮົາກະມັນມີໄກແດ່ ມີໄກໄປເລີຍທຸກຄົນເດີ. ມາພັນນີ້ກະເຫັນຢູ່ຮອຍໝູນະ ແຕ່ວ່າເກົ່າລະ. ສາຍມາສາຍມາພັດລົ້ມ ມັນແບບນີ້ນະ. ສຽງລົມໂອກໆໆຢູ່ ໂຫ ລົມເອາະລະ. ເຫັບຫຼາຍແລ້ວບັດນີ້ນະ ເລີ່ມມີເຫັບຫຼາຍແລ້ວ ໝູກໍເລີ່ມເອາະດາແລ້ວບັດນີ້. ຫ້ອຍ ໝູທາງນີ້ກໍບໍ່ມີ ທາງນີ້ນະ ຈັກໄປທາງໃດໝົດ. ອ່ະ ກັບມາຮອດບໍ່ແລ້ວທຸກຄົນເອີຍ ຜ່ານຕົ້ນມະລັກມາ ມາຮອດພໍດີ ເພິ່ນວ່າເພິ່ນສະໄພຂ້ອຍນະ ໄດ້ໝູມາ ພໍແລ້ວ ເພິ່ນຍັງໄດ້ມາກ່ອນນະ ຈົນເມື່ອຍ ເວົ້າຫາ ເອີ້ນຫາ ຈະເມື່ອຍຢູ່ ມາ ພໍ່ທອງ ເອັກຂີ້ໂຕອີກ ເດີ ພໍ່ທອງ ເຈົ້າຢ່າ ໄດ້ແຕ່ພໍສອງເທື່ອພຸ້ນ ພໍສອງເທື່ອພຸ້ນ ປັນໃຫ້ແດ່ເບີເລີເທື່ອໜຶ່ງ ພັງ ມີແຕ່ພັງແບບມັນທໍ້ຖອຍ ເມື່ອຍໄປແລ້ວ ຍ່າງອຶໆໄປ ເມື່ອຍລັດໄປດົງໄປແລ້ວ ແລ້ວກະແລ່ນຄືຄະອີກອາອີກອາ ກໍຄືກະຄືກະ ນຳເມື່ອຍນຳ ໄປລັດ ລັດໄປລັດມາ ສະບາຍ ເຮັດເລີຍ ປະມາແລ້ວກະແລ່ນກຸ້ງຢູ່ທາງຫັ້ນ ປະໄປຊົນອີກ ຍ່າງມາເລີຍ ເມື່ອຍແຮງລະ ໝູພໍມື້ນັ້ນນັ້ນຍັງຢູ່ ໝູນ້ອຍນະ ຂ້ອຍແຍກຟັນຕົ້ນ ເພິ່ນໄປເທື່ອໜຶ່ງ ຂ້ອຍໄປເທື່ອໜຶ່ງ ທາງຂ້ອຍໄປນີ້ ບໍ່ມີຫ້ອຍຈັກຫ້ອຍທຸກຄົນ ມີແຕ່ເພິ່ນພໍໄດ້ ຍັງຍິງໄດ້ສອງນັດເພິ່ນວ່າ ແຕ່ວ່າຕອນນັ້ນກໍກັນຕາຍຢູ່ ຍັງບໍ່ລະໂຕ ໂຍ ໝູຖືກ ມັນກໍໄປເລີຍແຫຼະ ແລ່ນໄປມັນລະຊຶງ ໝູມັນເຈັບ ນອກຈາກມັນມີຕາຍ ລັກໄດ້ໝູປະດຽວແລ້ວ ໝູນີ້ບໍ່ໄດ້ແລ້ວ ເທົ່ານີ້ແຫຼະ ໂອ້ ໝູເອີ້ນລະ ປີບກໍປີບ ໂຫ່ກໍໂຫ່ ໂຫດກໍເປົ່າ ເມືອປະແລ້ວບໍ່ເດ້ ເມືອປະເພີບໍ່ ໄທ ມາມີເຫັນຫ້ອຍເຫັນເພີ ໄປ ຢາຍໄປກ່ຽວດັນຊາດແຫຼະ ເຂົາວ່າໄປ ພວກພະດັນຊາດວ່ານະ ກ່ຽວຄືດັນຊາດເວີຍ ໂຍ ກໍເດວ່າໝູ ຄວາມມັນປາກົດຜູ້ມັນມາ ກັບຄືນແລ້ວ ມັນມີຫ້ອຍບໍ່ເລີຍ ໝູຕາຍ ມັນຢູ່ດົງພູເຮົາ ມັນກິນແລ້ວກໍນອນຢູ່ຫັ້ນ ນີ້ທຸກຄົນ ໂຫ ຕົວນີ້ກໍເປື່ອຍມາແລ້ວ ກິນມາບໍ່ໄດ້ ເຂົາກິນໄດ້ ເຂົາກິນມາລະ ຕັ້ງແຕ່ເພິ່ນມື້ນັ້ນລະ ເພິ່ນໄປກິນເນື້ອເປື່ອຍ ອັນຕົ້ນມັນໄດ້ ໂອ້ ໄປກິນເນື້ອເປື່ອຍເວີຍ ເຫັນຈົບມາແລ້ວບໍ່? ນີ້ຈົບແລ້ວ ເສຍໄປເລີຍ ມາ ຈະກິນໝູຕົວນັ້ນບໍ່? ໄປກິນນີ້ກໍໄດ້ ໂອ້ຍ ເຢີ ກິນແຮງເກີນເປັນ ມາ ມາ ທຸກຄົນ ຫາກິນເຂົ້າກິນນ້ຳບັດນີ້ ມາຮອດແລ້ວ ໂອ້ ເມື່ອຍອີ່ຫຼີ ມາຮອດບ່ອນເດີ ຜ່ານຕົ້ນເພິ່ນລັກໄດ້ໝູ ນັ້ນແຫຼະ ມີໝານນ້ຳມັນເດ້ ມາເອີ້ນແລ້ວເພິ່ນເວົ້າ ລັກມາປະອີກ ລັກມາປະອີກ ມາເຖີ ຖອດເກີບຍ່າງຂ້າງໜຶ່ງ ພະຈັບ ເພາະມັນເປັນບໍ່ໄດ້ວ່າຖອດເກີບຍ່າງຂ້າງໜຶ່ງນີ້ ໄລ່ໝູບໍ່ທັນເດ້ ກິນເຂົ້າກັບຫົວໝູນີ້ທຸກຄົນ ຈັກແລ້ວ ອັນເບິ່ງມັນເພິ່ນເຮັດໝໍນີ້ ໝູບ້າລະ ໝູນີ້ຄັນມີນະ ໄປລັກຍິງກໍໄດ້ຍິງອີກ ໝູເລັກເນີນະ ໄປຕາມທາງຂ້ອຍ ໄປສູງໄປ ໄປເລີຍ ທ້ອງເພິ່ນຫາຟືນຖ້າ ກິນເຂົ້າແລ້ວເພິ່ນເອົາ ຢູ່ເຕີພຸ້ນເນາະ ໝູເນາະ ເພິ່ນໄປມີຫ້ອຍ ອັນໄຟໄໝ້ນະ ມັນຢູ່ຫັ້ນນະເຕັມໝົດ ມັນເຍາະດຽວຢູ່ຫັ້ນນະ ອັນໄຟໄໝ້ ຊ່ວງໄຟໄໝ້ນະ ໄປພຸ້ນ ກູໄປພຸ້ນລະເນີພຸ້ນ ກູເອາະຢູ່ພຸ້ນ ມັນກູໄດ້ໝູກ້ອນແລ້ວ ກູເລາະລົງ ເລາະໂຫຍໃຫຍ່ລົງ ກົງເອາະບັດທາງແວຫັ້ນ ຕຸຍທາງແວນີ້ ແວເອົາສຸກກະບົກ ອັນໄຟໄໝ້ນະ ພໍດີອ່ອນພໍດີ ກູເອົາແລ້ວ ກູມາຫາມຶງນະຊາດ ມີເຫັນນະ ກູຄິດວ່າມຶງໄປພຸ້ນ ໄປພຸ້ນແລ້ວ ກູຄິດວ່າມຶງອ້ອມພີ້ເລີຍ ມາເລີຍ ມາພີ້ເລີຍ ເພາະລະເຫັນຫ້ອຍໝູແລ້ວ ເຈ້ຄືກັວຈະອອກນັ້ນຄືເກົ່າແລ້ວ ໄປເຕັງກ້ອນນີ້ເຕັງລົງ ໄປເຮົາໄຟໄໝ້ ຫ້ອຍໝູທຸກໄຟໄໝ້ ຍອດດຽວ ກູຈຸກະຢາເຕັມ ບ່ອນທີ່ແລ້ວ ນ້ຳລົງຫ້ອງເຕີຫັ້ນໝູນະ ກັບຄືນ ວ່າມາກິນມັນກໍບອກໄປເດີ ໄປ ໄປ ໄປປາກ ໄປປາກ ຫຼັບຢູ່ ຫຼັບຢູ່ ໄປມັນຕາຍແລ້ວ 8 ໂມງປາຍລະ ມາໄດ້ 8 ໂມງກໍບໍ່ 8 ໂມງອະໄລ ນີ້ມັນກໍເຫັນມາໂລດ ເພິ່ນກໍເຫັນມາໂລດ ຕາເວັນສູງລະ